ມື້ນີ້ກໍຈະເປັນການເກັງກຳໄລອີກໜຶ່ງມື້ນະທຸກຄົນເນາະ ທີ່ວ່າເຮົາຈະມາເກັບ 50 USDT ດ້ວຍຕົ້ນທຶນ 1000 ເນາະ. ກະເປັນອີ່ຫຍັງທີ່ເຮົາຕ້ອງໃຊ້ໄລຍະເວລາໜ້ອຍໜຶ່ງໃນການເທຣດນະທຸກຄົນເນາະ. ດຽວເຮົາມາເບິ່ງອໍເດີນີ້ນຳກັນທຸກຄົນເນາະ. ຖ້າຫາກວ່າແທ່ງທຽນແທ່ງນີ້ເປັນແທ່ງແດງ ຫຼື ເປັນແທ່ງທີ່ມີແຮງຂາຍເຂົ້າມາແມ່ນ ລິນຈະທຳການກົດຂາຍບາດໜຶ່ງມາເນາະ. ເຊິ່ງໂຕນີ້ແມ່ນເຮົາຈະໃຊ້ເທັກນິກການເທຣດຕາມເທຣນເລີຍເນາະທຸກຄົນເນາະ, ຕາມແທ່ງທຽນແບບເອີ້ນວ່າເຂົ້າໄວອອກໄວເລີຍເນາະທຸກຄົນເນາະ. ແມ່ນເຮົາຈະບໍ່ໄດ້ໃຊ້ເທັກນິກເທຣນແນວໂນ້ມອີ່ຫຍັງຕ່າງໆເນາະ, ແຕ່ວ່າເຮົາຈະເທຣດຕາມຮູບແບບເກົ່າຂອງຕະຫຼາດເນາະ. ຕະຫຼາດມັນເຄີຍເປັນຮູບແບບແບບນີ້ ເຮົາກໍຈະຕາມມັນເລີຍເນາະ. ຖ້າມັນປ່ຽນປຸບ ເຮົາກໍຈະປ່ຽນຕາມມັນເນາະ. ອັນນີ້ຄືເທັກນິກການເທຣດຂອງເຮົາສຳລັບມື້ນີ້ເນາະ. ອໍເດີແລກຜ່ານໄປ ບໍ່ວິນເນາະ, ບໍ່ເປັນຫຍັງເນາະ. ໃນເມື່ອອໍເດີນີ້ບໍ່ວິນ ເຮົາກໍຈະທຳການບໍລິຫານເງິນຂຶ້ນໄປເນາະ ໂດຍການປັບເງິນເພື່ອໃຫ້ເຮົາໄດ້ທັງຕົ້ນທຶນ ແລະກໍກຳໄລກັບມາເນາະ. ສະນັ້ນການທີ່ເຮົາຈະໄດ້ຕົ້ນທຶນກຳໄລກັບມາ ແມ່ນເຮົາຈະເພີ່ມວົງເງິນຂຶ້ນໄປເນາະ, ຈາກ 30 ເປັນ 60 ເນາະທຸກຄົນເນາະ. ມາ ດຽວກຽມເບິ່ງອໍເດີນີ້ເນາະທຸກຄົນເນາະ. ໂອ້ ແທ່ງທຽນເລີ່ມສະຫຼັບເນາະ. ມາ ບໍ່ຍາກ ດຽວເຮົາສະຫຼັບຕາມມັນເລີຍເນາະ. ມາ ຊື້ບາດໜຶ່ງ ມັນຂຶ້ນລົງ ເຮົາກໍຈະຂຶ້ນເນາະທຸກຄົນເນາະ, ເອີ້ນວ່າຕາມຮູບແບບຂອງມັນເລີຍເນາະ. ເຮົາຈະເຫັນທີ່ຜ່ານມາເນາະ, ທີ່ຜ່ານມາແມ່ນກໍຈະມີເນາະ ໃນຊ່ວງທີ່ເປັນແທ່ງທຽນສະຫຼັບ ເຮົາກໍຈະສະຫຼັບຕາມມັນເນາະ. ເຮົາຈະບໍ່ສວນເທຣນ ເຮົາຈະຕາມດ້ວຍຄວາມກ້າເນາະ. ກໍຄືກ້າໄດ້ກ້າເສຍຫັ້ນແຫຼະເນາະ. ໃນກໍລະນີທີ່ເສຍກໍເສຍເລີຍເນາະ, ໃນກໍລະນີທີ່ໄດ້ກໍຄືໄດ້ກຳໄລເນາະ. ເພາະຫຍັງ ການລົງທຶນເນາະ ຄັນບໍ່ກ້າກໍບໍ່ເຫັນຜົນລັບເນາະ. ອ່ະ ວິນເນາະ, ຕອນນີ້ໄດ້ກຳໄລຢູ່ທີ່ 27 USDT ເນາະ ໃນໄລຍະເວລາ 2 ນາທີຜ່ານໄປ ຄືສອງອໍເດີຜ່ານໄປເນາະ. ເພາະວ່າໜຶ່ງອໍເດີເນາະ ເຮົາຈະເທຣດໃນທາມເຟຣມ 30 ວິນາທີເນາະ, 30 ວິວິເຄາະເນາະ, ອີກ 30 ວິກໍຄືທຳກຳໄລເນາະ ລໍຜົນເນາະ. ລວມເປັນ 1 ນາທີ. ຕອນນີ້ເຂົ້າມາສອງອໍເດີ 2 ນາທີ. ມາ ດຽວກຽມເບິ່ງອໍເດີນີ້ທຸກຄົນເນາະ. ຖ້າເປັນແທ່ງຂຽວແມ່ນເຮົາຈະຂາຍ, ຖ້າເປັນແທ່ງແດງແມ່ນເຮົາຈະຊື້. ມາເນາະ. ເຫັນບໍ່ນີ້ ຕະຫຼາດເປັນແຮງຊື້ແຮງຂາຍ ແຮງຊື້ແຮງຂາຍເນາະ. ເຮົາຈະເຫັນອະດີດຂອງມັນກໍມີແຮງຊື້ແຮງຂາຍ ແຮງຊື້ແຮງຂາຍເນາະ. ສະນັ້ນ ມື້ນີ້ເຮົາເຂົ້າຕາມຈັງຫວະເນາະ, ເອີ້ນວ່າຄວາມກ້າ. ເຮົາຈະບໍ່ມີການລັງເລວ່າ ເອີຍ ມັນຈະກົດຊື້ມັນຈະຂາຍບໍ່ເນາະ, ກົດຊື້ມັນຈະລົງບໍ່, ກົດລົງມັນຈະຂຶ້ນບໍ່ເນາະ. ເຮົາຈະບໍ່ມີຄວາມລັງເລໃນຈຸດໆນັ້ນ, ເຮົາຈະກ້າໄດ້ກ້າເສຍເນາະ. ອັນນີ້ເອີ້ນວ່າການເທຣດເນາະ. ຖ້າວິນອໍເດີນີ້ແມ່ນຕາມເປົ້າເລີຍເນາະ, ອາດຈະເຜີໆອາດຈະກາຍເນາະ. ວິນ ຕອນນີ້ກາຍເປົ້າເນາະ, ຈາກເປົ້າໝາຍ 50 ຄືໄດ້ 55.5 ເນາະທຸກຄົນເນາະ. ອັນນີ້ກໍເປັນອີກໜຶ່ງເທັກນິກໃນການເທຣດເນາະທຸກຄົນເນາະ. ເຮົາເຂົ້າໄປທີ່ສາມອໍເດີເນາະ, ວິນສອງ ພາດໜຶ່ງເນາະ, ວິນເຣດ ອັດຕາຊະນະແມ່ນ 66.66% ເນາະ. ອັນນີ້ວ່າໃນເລື່ອງຂອງການເທຣດເນາະ. ສຳລັບໃຜເນາະທີ່ໄດ້ເລື່ອນມາເຫັນ ຫຼືວ່າໄດ້ເລື່ອນມາເບິ່ງຄລິບນີ້ເນາະ, ເບິ່ງແຕ່ຕົ້ນຈົນຈົບມາຮອດໃນ ນະ ປັດຈຸບັນນີ້ ເຈົ້າອາດຈະເຫັນວ່າມັນງ່າຍເນາະ, ເພາະວ່າເຈົ້າອາດຈະເຫັນວ່າຂ້ອຍນີ້ກົດຊື້ ຫຼືກະກົດຂາຍ ແລ້ວມັນວິນເນາະ. ແລ້ວເຈົ້າອາດຈະໄປທຳຕາມໂດຍການກົດຊື້ກົດຂາຍ ເພື່ອຫວັງທີ່ຈະວິນ, ອັນນັ້ນມັນບໍ່ແມ່ນເນາະ. ການທີ່ເຈົ້າຈະເທຣດ ມັນມີຫຼາຍຢ່າງເຂົ້າມາປະປົນ. ຖ້າຈະເທຣດເງິນເດໂມນີ້ ມັນກໍເປັນເລື່ອງຊິວໆເນາະ, ເປັນເລື່ອງທົ່ວໄປ ເປັນເລື່ອງສະບາຍ. ສັງເກດແມ້ ເວລາຫຼາຍຄົນເທຣດເດໂມເນາະ ມັນມັກຈະວິນ. ເພາະຫຍັງ? ເພາະວ່າໂຕຂອງພວກເຈົ້າເອງຫະ ມັນບໍ່ໄດ້ກັງວົນອີ່ຫຍັງ ມັນບໍ່ໄດ້ຊີຣຽສເນາະ, ມັນບໍ່ໄດ້ຄິດວ່າເງິນພວກເນີ້ຍເສຍແລ້ວມັນກໍຣີເຟຣຊໄດ້ເນາະ ເງິນເດໂມເນາະ. ແຕ່ເວລາໄປເທຣດເງິນຈິງ ພັດວ່າ ອຸ້ຍ ເສຍແລ້ວເໝິດໂຕໄດ໋ເນາະ, ເຮັດໃຫ້ເກີດອາລົມ ຄວາມກົດດັນ ຄວາມກັງວົນເຂົ້າມາປົນ. ເຮີ້ຍ ອໍເດີນີ້ໄປດີບໍ່ ຫຼືບໍ່ໄປ ຫຼືລໍ? ແລ້ວອໍເດີທີ່ບໍ່ໄປອະ ມັນອອກໄປຕາມທີ່ເຮົາວິເຄາະເປະ, ແຕ່ອໍເດີທີ່ເຮົາໄປອະ ມັນບໍ່ຕົງວິເຄາະ. ສະນັ້ນ ທຸກເທັກນິກອະ ມັນບໍ່ມີເທັກນິກໃດດອກທີ່ມັນ 100% ເນາະ, ມັນຈະຍ່ອມມີຈຸດບົກຜ່ອງ, ມັນຈະຍ່ອມມີຊ່ວງທີ່ບວກ ແລະ ຊ່ວງທີ່ລົບ. ສະນັ້ນ ເທັກນິກໃດອະທີ່ມັນບໍ່ພາດເກີນສີ່ອໍເດີ ຫ້າອໍເດີນະ ຢິບມາໃຊ້ໄດ້ເນາະ. ຄືເປັນຫຍັງຕ້ອງໃຊ້ງົບ 1000 ມາເກັງກຳໄລ 50 ເນາະ, ກໍຍ້ອນວ່າເຮົາເທຣດບໍ່ເກັ່ງ ເຮົາອາໄສວ່າເຮົາບໍລິຫານເງິນຂຶ້ນໄປເນາະ ເພື່ອພາດອໍເດີນີ້ໃຫ້ມັນວິນອໍເດີຖັດໄປ, ພາດອໍເດີຖັດໄປ ມັນວິນອໍເດີຖັດໄປຫັ້ນນະເນາະ. ອັນນີ້ກໍເປັນອີກໜຶ່ງແງ່ຄິດເນາະ. ສະນັ້ນ ທຸກການເທຣດມັນບໍ່ໄດ້ງ່າຍເດີທຸກຄົນເດີເນາະ, ມັນຍາກເນາະ. ສະນັ້ນ ໃຜທີ່ບໍ່ມີຄວາມຮູ້ ກະຫ້າມລົງທຶນເນາະ, ຖ້າຈະລົງທຶນກໍຕ້ອງມີຄວາມຮູ້ແທ້ໆເນາະທຸກຄົນເນາະ, ເພາະວ່າການເທຣດເປັນອີ່ຫຍັງທີ່ສ່ຽງເນາະ, ເສຍແລ້ວເສຍເລີຍເນາະ, ໄດ້ແລ້ວໄດ້ເລີຍເນາະ. ເອົາ ສຳລັບຄລິບນີ້ກໍປະມານນີ້, ຢ້ຳອີກເທື່ອໜຶ່ງເນາະວ່າ ການລົງທຶນມີຄວາມສ່ຽງເດີ, ໃຜບໍ່ມີຄວາມຮູ້ຫ້າມລົງທຶນເດັດຂາດທຸກຄົນ. ບາຍບາຍເດີ.